ມາເຂດບ້ານນີ້ສາວງາມ ຄ່າດອງຖືກເນາະ. ຄ່າດອງຖືກເນາະ. ຕິດໜີ້ໄດ້ບໍ່? ຕິດໜີ້ໄດ້. ຕິດໜີ້ກໍໄດ້ ຄ່າດອງຖືກແລ້ວຍັງຕິດໜີ້ໄດ້ອີກ ຄົນງາມໃຈກໍດີ. ຕອນນີ້ເຈົ້າຄົບຜູ້ບ່າວຈັກຄົນເອົາ? ບໍ່ມີ. ຍັງບໍ່ມີ? ອໍ ຍັງບໍ່ມີ. ຖ້າມີ FC ຈະຄົບຈະຄຸຍໄດ້ບໍ່? ຄຸຍໄດ້. ໄດ້. ແບບໃດກໍເອົາເບິດ. ແບບໃດກໍເອົາ ອາຍຸແກ່ກໍເອົາ. ຄັນອ້າຍພາເຂົາມານີ້ເຈົ້າຮັບໄດ້ບໍ່? ອ້າຍພາຄົນແກ່ໆມາ ອ້າຍຊິລອງເບິ່ງໃຈເຈົ້າ. ເງິນນີ້ມີ FC ຝາກມາ 1000 ບາດເດີເນາະ. 1000 ບາດກໍຄືເຂົາໄລ່ໃຫ້ ຮ້ານທີ່ອ້າຍໄປເອົາບັນຊີເຂົາມາຄື 670,000. ອາຍຸຊ່ຳໃດກໍຮັບໄດ້ເນາະ. ເອົາ ທຸກຄົນ ນ້ອງ ຄືນ້ອງເປີດໃຈຕອນນີ້ເນາະ. ແມ່ນ ເປີດໃຈ. ພ້ອມຄົບ ເປີດໃຈຮັບ. ແມ່ນຫຍັງອັນນັ້ນນ້ອງ? ເກືອ ຊິເຮັດແນວໃດ? ກິນ. ຊິກິນເກືອນີ້? ເອົາ ສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມບ່າຍນະ. ສຳລັບວິດີໂອນີ້ເຮົາຍັງຢູ່ທີ່ບ້ານພູນວັງມີຄືເກົ່າທຸກຄົນ ບ້ານພູນວັງມີ ເມືອງນອງ ແຂວງສະຫວັນນະເຂດນະ. ກະຊິພາທຸກຄົນມາເບິ່ງວິຖີຊີວິດຂອງຊາວລາວບ້ານປ່າທຸກຄົນ ເປັນຊາວໄປ. ກະມີ FC ຜູ້ໜຶ່ງ ຜູ້ໃຫຍ່ໃຈດີເພິ່ນຝາກເງິນມາອຸດໜູນ ຝາກເງິນມາໃຫ້ນ້ອງຊື້ເຄື່ອງຊື້ຂອງນະທຸກຄົນ. ເຫັນວ່າຄອບຄົວຂອງນ້ອງກະທຸກຍາກ ກະບໍ່ມີຫຍັງ. ດຽວເຮົາຊິມາເບິ່ງ ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່. ນີ້ ມື້ນີ້ເຮົາກໍມາພ້ອມທີມງານຄືເກົ່າທຸກຄົນ ມີບ່າວວົງ. ສະບາຍດີ FC ທຸກຄົນ ສະບາຍດີ. ແລ້ວກໍມີບ່າວມູຕາ ບ້ານນອກ ເຜົ່າມັງກອງ. ສະບາຍດີ ບ້ານສວນ ບ້ານສວນເດີ. ໄປ ໃສຜູ້ສາວຢູ່ເຮືອນບໍ່ເຮົາ? ຢູ່ເຮືອນຜູ້ສາວ. ເອົາ ຂ້ອຍຊິຂຶ້ນເຮືອນກ່ອນທຸກຄົນບາດນີ້. ໃສຜູ້ສາວຂ້ອຍນະ ຢູ່ເຮືອນບໍ່? ໄປຜູ້ຊາຍແລ້ວບໍ່? ໄປທາງໃດແລ້ວບໍ່? ຜູ້ສາວເຮົາຢູ່ຫັ້ນເດີທຸກຄົນເດີ. ບ້ານສວນຊາວໄປ ສະບາຍດີ. ເຮັດຫຍັງມື້ນີ້ ບໍ່ໄດ້ໄປທາງໃດ? ຢູ່ເຮືອນ ບໍ່ໄດ້ໄປໄຮ່ໄປສວນ. ນ້ອງບໍ່ມີສວນບໍ່ນະ? ມີ. ສວນມັນ. ສວນມັນ ຫຼື ສວນຢາງພາລາ? ສວນມັນ. ມີສວນມັນ. ຍັງບໍ່ທັນໄດ້ກົນ. ກວ້າງບໍ່? ໄດ້ຈັກລ້ານ? ຖາມໄດ້ຈັກລ້ານ ແກວ່ງຫູ. ບໍ່ຮູ້. ເອີ ບໍ່ຮູ້. ໄດ້ຈັກລົດ? ບໍ່ຮູ້. ພໍ່ແມ່ເປັນຜູ້ເອົາໄປຂາຍ. ຕອນນີ້ພໍ່ແມ່ໄປໃສ? ໄປໄຮ່. ໄປໄຮ່. ຍັງບໍ່ທັນແລ້ວເຂົ້າໄຮ່. ໄປຂຸດມັນ. ເອີ ໄປຂຸດມັນ. ຄົນກໍຍັງບໍ່ທັນໄດ້ຂາຍເນາະ ມັນນະກະ. ໂອ້ ຄືເຈົ້າເຝົ້ານ້ອງຢູ່ເຮືອນ. ມາມື້ນີ້ຍັງເສື້ອໂຕເກົ່າຢູ່ເດີທຸກຄົນເດີ. ຫາກ່ອນກໍຍັງເສື້ອໂຕນີ້ຢູ່. ເຈົ້າບໍ່ມີເສື້ອບໍ່ນ້ອງ? ບໍ່ມີເຄື່ອງເນາະ. ເປັນຜູ້ສາວທີ່ວ່າບໍ່ມີເຄື່ອງທຸກຄົນ. ອັນນີ້ຈະເປັນເຄື່ອງເຈົ້າແມ່ນບໍ່? ໜຶ່ງ ສອງ ສາມ ມີສາມໂຕ. ໃສ່ກັບໄປກັບມາ. ປົກກະຕິນີ້ຜູ້ສາວນີ້ຈະມີເຄື່ອງຫຼາຍ. ແມ່ນ. ແຕ່ວ່ານ້ອງມີເຄື່ອງຢູ່ສາມໂຕ. ເຈົ້າຄືບໍ່ຊື້? ບໍ່ມີເງິນ. ບໍ່ມີເງິນ. ຄືນ້ອງຢາກຊື້ ຢາກແຕ່ງຕົວງາມໆຄືໝູ່ຢູ່ເນາະ ແຕ່ວ່າບໍ່ມີເງິນ. ປົກກະຕິນີ້ຜູ້ສາວຊ່ຳເຈົ້ານີ້ ຄັນວ່າມີເຄື່ອງ ຊື້ເຄື່ອງແຕ່ງໜ້າແຕ່ງຕາຄັກໆນີ້ງາມໄດ໋. ແຕ່ຊ່ຳນີ້ເຈົ້າບໍ່ໄດ້ທາແປ້ງເລີຍບໍ່? ບໍ່. ງາມແບບທຳມະຊາດເລີຍທຸກຄົນ. ພາສາບ້ານເຮົາເອີ້ນວ່າງາມແບບໜ້າສົດເລີຍ ບໍ່ມີຫຍັງເຕີມແຕ່ງເລີຍ. ແຕ່ວ່າຂ້ອຍເຫັນປາກເຈົ້າແດງໆ ໃສ່ແຕ່ລິບສະຕິກ ຍາມໜາວ ຄັນບໍ່ທາສົບແຕກ. ສະບາຍດີສາວໄປ. ໂດຍ ສະບາຍດີ. ສະບາຍດີ. ຍົກມືແດ່. ສະບາຍດີເຄື່ອງແດ່. ແລ້ວແຫຼະ. ເອີ ຈັ່ງຊີ້. ມື້ນີ້ກໍໄປຢ້ຽມຢາມນ້ອງຄືເກົ່າພີ່ນ້ອງເອີຍ ມາກັບທີມງານສາມຄົນ. ກິນເຂົ້າກິນນ້ຳແລ້ວຫຼືບໍ່? ຍັງ. ຍັງບໍ່ໄດ້ກິນ. ຄືບໍ່ກິນນ້ອງ? ກິນເຂົ້າເຊົ້າແລ້ວ ບໍ່ໄດ້ກິນ. ບໍ່ມີອາຫານກິນ ແຕ່ວ່າບໍ່ມີເຂົ້າ. ບໍ່ມີອາຫານ. ບໍ່ມີອາຫານ ບໍ່ມີອາຫານກໍເລີຍອົດເລີຍເນາະ. ອໍ ທຸກຄົນເລີຍ. ນາຍແກ້ວວ່າເສື້ອເຈົ້າຢູ່ສອງຜືນນີ້ບໍ? ອໍ ທຸກຄົນເອີຍ ອັນນັ້ນກໍສອງຜືນ ເປັນສາມຜືນກັບທີ່ນ້ອງນຸ່ງນີ້ທຸກຄົນເອີຍ ກະໜ້າສົງສານຫຼາຍພີ່ນ້ອງເອີຍ. ມື້ນີ້ໃນເຮືອນເຈົ້າຄືວ່າຊິງຽບໆເນາະ. ອີ່ພໍ່ອີ່ແມ່ເຈົ້າໄປໃສ? ໄຮ່ ໄປໄຮ່. ຊຸດເຈົ້າເປັນຫຍັງຄືບໍ່ໄປ? ເຝົ້າຜູ້ບ່າວ. ແມ່ນເຈົ້າເຊື່ອງຜູ້ບ່າວຢູ່ເຮືອນບໍ່? ມີແລ້ວບໍ່ຜູ້ບ່າວນະ? ບໍ່ມີ ບໍ່ມີ. ໂອ້ ພີ່ນ້ອງ ງາມບັດນີ້ບໍ່ມີຜູ້ບ່າວ. ຜູ້ສາວເຮົາໃຜຊິກ້າຈີບ? ສະບາຍດີຈ້າຄົນງາມ. ໂດຍ ສະບາຍດີ. ປ້າ ຫວາຍກໍງາມເນາະ ຄົນງາມຕ້ອງແບບນີ້ ຈັ່ງຊີ້ເຂົາເອີ້ນວ່າຜູ້ສາວງາມທຸກຄົນ. ກິນເຂົ້າກິນນ້ຳແລ້ວບໍ່ນ້ອງ ອ້າຍມາມື້ນີ້? ຍັງ ຍັງ ກໍຄືນ້ອງຖ້າອ້າຍບໍ? ໂອ້ຍ ພີ່ນ້ອງເອີຍ ຫຼັງຈາກທີ່ບ່າວຕາໄປຢ້ຽມໄປຢາມຕອນນັ້ນ ນ້ອງເວົ້າວ່າມີໂຈນປຸ້ນຄືນເຮືອນຄືນຊານທຸກຄົນ. ມາມື້ນີ້ເປັນຈັ່ງໃດນໍນ້ອງ ແຈ້ງໃນບ້ານແລ້ວບໍ່? ບໍ່ແຈ້ງເລີຍ. ກໍຄືຮູ້ຈັກແລ້ວວ່າໂຈນຄືນເຮືອນຄືນຊານ. ໂອ້ ໂຈນ ປຸ້ນ ເວົ້າແທ້ບໍ່? ປຸ້ນໃຈ ເວົ້າແທ້ ອີ່ຫຼີ. ເຂົາປຸ້ນເອົາຫຍັງ ເຂົາວ່າບໍ່ມີຫຍັງຢູ່ເຮືອນກະ ປຸ້ນໃຈເນາະ. ໂອ້ ເຂົາຂຶ້ນມາຫາຜູ້ສາວນະ ຜູ້ສາວງາມ ເຂົາຂຶ້ນມາຫາຜູ້ສາວ ບໍ່ແມ່ນເຂົາປຸ້ນເດີທຸກຄົນເດີ. ເຂົາຂຶ້ນມາເຂົາເຮັດແນວໃດ? ເຂົາຈີ້ມີດບໍ່? ເອົາມີດມາຈີ້ບໍ່? ໂດດໃສ່ຜູ້ສາວເລີຍ. ແມ່ນ ແມ່ນ. ຈັກຄົນ ຈັກຄົນໂຈນ? ຜູ້ໜຶ່ງ ຜູ້ໜຶ່ງ. ເຈົ້າຢູ່ກັບໃຜ? ຢູ່ກັບບ່າວຊິວ. ຢູ່ສອງຄົນ. ກໍຄືນ້ອງກັບສາວຊິວນີ້ສູ້ກັນບໍ່? ໂດຍ. ສູ້ໂຈນຜູ້ໜຶ່ງ ກໍຄືນ້ອງສູ້ໄດ້ບໍ່? ສູ້ໄດ້. ແຕ່ຜູ້ໃດເຈັບລະ? ອາຊິວ ອາຊິວ. ໂອ້ ທຸກຄົນເອີຍ ຖືກແທງບໍ່? ແມ່ນ. ຖືກມີດ ຖືກມີດແທງ. ໂອ້ ປານນັ້ນແທ້. ໂອ້ ຂະໜາດນ້ອງກະລູກກຳພ້າທຸກຄົນ ກໍຄືສາວຊິວກະຂັດພໍ່ຂັດແມ່ເລີຍ ມີໂຈນຂຶ້ນບ້ານອີກເນາະ. ຕອນນີ້ເຈົ້າກໍຍັງນອນນຳກັນບໍ່ນ້ອງ? ຍັງ. ຍັງນອນນຳກັນຢູ່. ມື້ນີ້ສາວຊິວສາວສາວໄປໃສ ຄືບໍ່ເຫັນຢູ່ເຮືອນ? ຢູ່ເຮືອນອາຊິວ. ຢູ່ເຮືອນອາຊິວ. ໂອ້ ອາຊິວຢູ່ເຮືອນ ຄືສາວໄປເດ ໄປໃສ? ຢູ່ເຮືອນ. ເອີຍ ງາມເນາະທຸກຄົນ. ມາຢ້ຽມມາຢາມມື້ນີ້ສາມຄົນຄືເກົ່ານີ້ພີ່ນ້ອງ ດົນໆເທື່ອໜຶ່ງໄດ້ພໍ້ກັນ. ສະບາຍດີ FC ເດີ. ສະບາຍດີເດີ. ນີ້ ໂອ້ຍ ຜູ້ບ່າວຈີນມາເດີທຸກຄົນທາງນັ້ນ. ເອົາໆ ທຸກຄົນ ມາຫຼິ້ນມາແອ່ນກັບນ້ອງກ່ອນ. ທີມງານເຮົາກະຊິມາຖາມຂ່າວໆເລື່ອງລາວນ້ອງ ເພາະວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ເຮົາໄປຢ້ຽມໄປຢາມນ້ອງ ເພາະວ່າເຮົາກະດົນແລ້ວບໍ່ໄດ້ໄປຫານ້ອງເນາະ ນ້ອງເນາະ. ເປັນຈັ່ງໃດເນາະນ້ອງ ແປ້ງນົວເກືອຍັງບໍ່? ຍັງ. ຍັງບໍ່? ທີ່ອ້າຍຊື້ມາຕອນນັ້ນ. ແມ່ນ. ສະແດງວ່ານ້ອງນີ້ກິນເທື່ອລະໜ້ອຍເນາະ. ກິນແບບປະຢັດ. ຄັນກິນຫຼາຍນີ້ ໂອ້ຍ ໜ້າຊິເບິດໄວທຸກຄົນເອີຍ. ບ່າວຕາມາກັບບ່າວວົງຕອນແລກໆ ກະເຫັນນ້ອງກະບໍ່ມີຫຍັງເລີຍ ກະເລີຍສົງສານນ້ອງ. ເຈົ້າຊື້ ເຈົ້າຮູ້ຈັກຊື້ແນວນັ້ນນັ້ນເບິດເນາະ ຊື້ເກືອມັນເຄັມ. ສາວໄປ ອ້າຍມາມື້ນີ້ ແຕ່ຂ້ອຍເຫັນເຈົ້າໜ້າຊິຫຼາຍໃຈແຮງອີ່ຫຼີເດ້. ເປັນຈັ່ງໃດ ອ້າຍມາມື້ນີ້ຍັງໂສດຢູ່ບໍ່ນ້ອງ? ຍັງໂສດ. ຍັງໂສດ ຍັງໂສດ ໂປດຈີບໄດ້ ແມ່ນບໍ່? ໂສດຈັກເປີເຊັນ? 100 100% ເລີຍ. ກໍຄືຄ່າດອງຍັງບໍ່ລືມບໍ່? ຄືເກົ່າບໍ່? ແມ່ນ. ເທົ່າໃດຄືເກົ່າ? 15 15 ຄືເກົ່າ. ປ້າ ທຸກຄົນ ມາເຂດນີ້ເດີ ສາວແລກກໍ 15 ສາວກົກກໍ 15 ສາວໄປກໍ 15 ກໍຄືນ້ອງນີ້ເປັນໝູ່ຄູ່ກັບສາວກົກບໍ່? ເປັນພີ່ນ້ອງກັນບໍ່ນ້ອງ? ອໍ ເປັນຫຍັງນ້ອງໆສອງຄົນນີ້ຄືບໍ່ໄດ້ໄປນຳກັນເລີຍ ເປັນຫຍັງນ້ອງ? ບໍ່ເຄີຍ. ບໍ່ເຄີຍໄປນຳກັນ. ໄປນຳກັນແລ້ວກໍຄືຍາດຜູ້ບ່າວເນາະ. ໂອ້ ແມ່ນບໍ່ນ້ອງ? ແມ່ນ. ມາເຂດບ້ານນີ້ສາວງາມ ຄ່າດອງຖືກເນາະ. ຄ່າດອງຖືກເນາະ. ຕິດໜີ້ໄດ້ບໍ່? ຕິດໜີ້ໄດ້. ຕິດໜີ້ກໍໄດ້. ຄ່າດອງຖືກແລ້ວຍັງຕິດໜີ້ໄດ້ອີກ. ຄົນງາມໃຈກໍດີ. ຈ່າຍ 5 ລ້ານ ຕິດໜີ້ 10 ລ້ານກໍໄດ້. ອີ່ແມ່ຊິບໍ່ເວົ້າຫຍັງບໍ່ ຕິດໜີ້ນີ້? ຄືເຮືອນເຈົ້າກັບຄອບຄົວກໍບໍ່ມີຫຍັງເນາະນ້ອງ ແຕ່ວ່າຄັນວ່າເຈົ້າເວົ້າວ່າຕິດໜີ້ໄດ້ ເວລາເຈົ້າເອົາຜົວນີ້ ເຈົ້າຊິເອົາເງິນມາແຕ່ໃສຮີດ? ຕິດໜີ້ ປະບໍ່ຮີດນີ້? ຮີດກໍບໍ່ເຮັດບໍ່? ຮີດກໍຕິດໜີ້ກ່ອນ. ຕິດໜີ້ກ່ອນນະທຸກຄົນ ເຮັດຮີດຕາມຫຼັງ. ແມ່ນ. ຢູ່ນຳກັນກ່ອນ ມື້ນີ້ອ້າຍຊິເອົາເມືອເລີຍ. ມີ FC ຝັ່ງໄທມັກເຈົ້າ. ເຈົ້າກໍມັກບໍ່? ມັກ. ມັກ. ເຈົ້າບໍ່ຮູ້ຈັກເລີຍວ່າເປັນໃຜ ຫາເຈົ້າມັກໂລດເນາະ. ເຈົ້າຕອບງ່າຍອີ່ຫຼີ. ເຈົ້ານີ້ຫຼາຍໃຈແຫຼະ. ມື້ນັ້ນບ່າວບຸນຕາຖາມວ່າ ມັກບໍ່ບ່າວບຸນຕາ? ເຈົ້າກໍມັກບ່າວບຸນຕາອີກ. ຄົນງາມຫຼາຍໃຈ. ແມ່ນບໍ່? ເຈົ້າມັກບໍ່ບ່າວບຸນຕາ? ແມ່ນ. ມັກ ບ່າວບຸນຕາກໍມັກ. ບໍ່ໄດ້ ຫຼາຍໃຈເນາະ. ເຈົ້າມັກບໍ່ ບ່າວວົງກະ? ບໍ່ໄດ້ຫຼາຍໃຈ ແຕ່ຫຼາຍໂຕ. ແຕ່ວ່ານ້ອງແບບ ຜູ້ໃດຄືນ້ອງກໍມັກ ນ້ອງກໍມັກເນາະ ຈັ່ງຊັ້ນ. ຄັນຊັ້ນນີ້ມີຜູ້ໃດເຂົ້າມາກໍຖືວ່ານ້ອງຮັບໄວ້ໝົດ. ແມ່ນ. ຮັບໄວ້ເພື່ອເລືອກ. ຖ້າຜູ້ໃດມາກໍຄືຜູ້ນັ້ນຈິງໃຈເນາະ ຖ້າຜູ້ໃດບໍ່ມາຫາຄືຜູ້ນັ້ນບໍ່ໄດ້ມັກ. ຕອນນີ້ເຈົ້າຄົບຜູ້ບ່າວຈັກຄົນເອົາ? ບໍ່ມີ. ຍັງບໍ່ມີ? ໂອ້ ຍັງບໍ່ມີ. ຖ້າວ່າມີ FC ຈະຄົບຈະຄຸຍໄດ້ບໍ່? ຄຸຍໄດ້. ໄດ້. ຄຸຍໄດ້ເນາະ ບໍ່ໄດ້ຂີ້ຄຸຍ. ຢາກໄດ້ຜູ້ບ່າວປະມານໃດ? ໄດ້ກໍເອົາ. ສ່ຳອ້າຍຫຼໍ່ບໍ່? ຫຼໍ່. ແບບໃດກໍເອົາ. ຈັກປີເຈົ້າຈັ່ງເອົາ? ເອົາ. ແບບໃດກໍເອົາເບິດ. ແບບໃດກໍເອົາ. ອາຍຸແກ່ກໍເອົາ. ຄັນອ້າຍພາເຂົ້າມານີ້ເຈົ້າຮັບໄດ້ບໍ່? ອ້າຍພາຄົນແກ່ໆມາ ອ້າຍຊິລອງເບິ່ງໃຈເຈົ້າ. ເຈົ້າຈື່ໄດ໋ ຄຳເວົ້າເຈົ້າເວົ້າໄວ້ແລ້ວໄດ໋. ອ້າຍຊິພາເຂົາມາຮອດເຮືອນຮອດຊານມື້ໜ້າ ເຂົາວ່າຢາກມາຢ້ຽມມາຢາມເຈົ້າ ໄດ້ເນາະ? ອາດຈະຄົບໄດ້ຄຸຍໄດ້ເນາະ. ແຕ່ຕອນນີ້ມີຜູ້ໃຫຍ່ໃຈດີຝາກເງິນມາໃຫ້ເຈົ້າ 1000 ບາດ ເຈົ້າຮູ້ບໍ່? ບໍ່ຮູ້. ຄິດວ່ານ້ອງຮູ້ ຢ່າວ່ານ້ອງຮູ້ຈັກກັບເພິ່ນ. ຄັນວ່າອັນນັ້ນແລ້ວ ລາວວ່າລາວເຫັນເຈົ້າແລ້ວລາວຄິດສົງສານ ລາວວ່າ. ແມ່ນ. ໃຈໜຶ່ງກໍສົງສານ ແລະໃຈໜຶ່ງກໍແອບຮັກນັ້ນແຫຼະ. ຄັນເພິ່ນຢາກລົມກໍໄດ້ບໍ່? ຄົບໄດ້ບໍ່? ເພິ່ນວ່າຂ້ອຍນີ້ເປັນຄົນຄ່ອນຂ້າງມີອາຍຸ ລາວວ່າອາຍຸແກ່ແດ່. ບໍ່ຕິບໍ່ນ້ອງ? ບໍ່ຕິ. ເຈົ້າຈະຕົວະໃດ໋? ຈະຕົວະ ບໍ່ຕົວະ. ບໍ່ຕົວະເນາະ. ແມ່ນ. ຄັນເຈົ້າຕົວະແລ້ວເອົາເມືອຄືນເງິນນີ້. ເທົ່າກໍໄດ້ເນາະ ພຽງແຕ່ວ່າຈິງໃຈ. ເບິ່ງເງິນນັກຮ້ອງກ່ອນ ຈັກໄປໃສລະເງິນ. ແມ່ນອ້າຍໄປຊື້ເບຍກິນໝົດແລ້ວບໍ່ເດ້? ຈາກຝັ່ງໄທບໍ່? ເພິ່ນກະເຫັນນ້ອງອີ່ຕົນສົງສານພີ່ນ້ອງ ເຫັນຄອບຄົວຂອງນ້ອງ ກະເປັນຄອບຄົວທີ່ວ່າຍາກຈົນ ບໍ່ມີທຸກຄົນ. ເບິ່ງຂະໜາດເຮືອນຄົວຂອງນ້ອງກະປະມານສ່ຳນີ້. ນ້ອງໃຊ້ບໍ່ໄດ້ ນ້ຳຂາດເຂົ້າມາ ເຮົາມີຊິເຮັດ ໄປນັ່ງໃກ້ຜູ້ສາວກ່ອນເດີ. ໃຫ້ບ່າວແກ້ວນັ່ງໃກ້ໄດ້ບໍ່ນ້ອງ? ໃຫ້ນັ່ງໃກ້ໄດ້ບໍ່ນະ? ເຈົ້າບໍ່ໃຫ້ນັ່ງໃກ້ນັ່ງແຫຼະ. ເຈົ້າຈະກິນໝູກໍອ້າຍຊິຊື້ ເອົາເງິນນີ້ແຫຼະຊື້ໝູໃຫ້ເຈົ້າ. ເງິນນີ້ມີ FC ຝາກມາ 1000 ບາດເດີເນາະ. 1000 ບາດກໍຄືເຂົາໄລ່ໃຫ້ຮ້ານທີ່ອ້າຍໄປເອົາບັນຊີເຂົາມາຄື 670,000 ເຂົາຫັກເອົາຢູ່ ຮ້ານເຂົາເອົາ 20,000 ຖອນສອງເທື່ອເງິນນະ. ເຂົາຝາກມາແຕ່ໄທແລ້ວເຂົາຫັກຢູ່ 10,000 ໄດ້ໄປຖອນ ອ້າຍໂອນເຂົ້າບັນຊີລາວເຂົາເລີຍ 10,000 ອີກ ພໍດີໝົດ 20,000 ຍັງເຫຼືອຢູ່ 650,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000. ຂອບໃຈເດີ ຂອບໃຈຫຼາຍໆເດີ. ໝົດເທົ່ານັ້ນ. ໝົດເທົ່ານັ້ນ. ຄືນ້ອງກໍເວົ້າບໍ່ເປັນທຸກຄົນ ໝົດເທົ່ານີ້ແຫຼະເວົ້ານະ. ແມ່ນ. ກະເຮົາກະຂໍໂອກາດນີ້ຂໍຂອບອົກຂອບໃຈຫຼາຍໆຄົນ ຂອບໃຈ ດີໃຈຕາງນ້ອງ ດີໃຈບໍ່ນ້ອງ? ດີໃຈເນາະ. ເຄີຍໄດ້ບໍ່? ບໍ່ເຄີຍ. ບໍ່ເຄີຍໄດ້. ນ້ອງເຄີຍໄປເຮັດງານ? ນັບເບິ່ງດູ. ບໍ່ເຄີຍ. ນັບບໍ່ເງິນ? ນັບ ຕ້ອງນັບເບິ່ງ ນັບໃຫ້ເຂົາເຫັນ. ຈັກໜ້ອຍເຂົາຊິວ່າອ້າຍເອົາເງິນໃຫ້ບໍ່ນ້ອງບໍ່ຄົບ. ສອງ ສອງ ສາມ ໄປແທ້ ໄປສາມ ໄປສີ່ແລ້ວຫັ້ນ. ເອີ ສາມ ສີ່ ຫ້າ ຫົກ 650,000 650,000 ກີບ. ໂດຍ. ໄດ້ເງິນແລ້ວຊິໄປຊື້ຫຍັງ? ພາຜູ້ບ່າວໄປຫຼິ້ນບຸນ ພາຜູ້ບ່າວໄປຫຼິ້ນບຸນຊ່ວງເຮືອເມືອງເຊໂປນ. ມື້ນີ້ໄດ້ບຸນຊ່ວງເຮືອໄດ໋ ໄປບໍ່? ບໍ່. ບໍ່ໄປ. ຄິດວ່ານ້ອງຈະໄປຫຼິ້ນບຸນຊ່ວງເຮືອ ຄືເອົາໄວ້ໃຊ້ຊື້ເຄື່ອງໄວ້ແນວມີປະໂຫຍດເນາະ. ຊິຊື້ຫຍັງແດ່? ຊື້ເຄື່ອງ ຊື້ເສື້ອໄດ້ຈັກໂຕ? ເສື້ອໂຕນີ້ຄືເຮົາມາສອງສາມເທື່ອກໍຍັງເສື້ອໂຕເກົ່າຢູ່ເດີທຸກຄົນເດີ. ແມ່ນ ນ້ອງມີແຕ່ເຄື່ອງໂຕເກົ່ານີ້ ເຄື່ອງບໍ່ຫຼາຍ. ປົກກະຕິນີ້ຜູ້ສາວນີ້ຕ້ອງມີເຄື່ອງຫຼາຍ ແຕ່ວ່ານ້ອງບໍ່ມີພໍ່ບໍ? ມີ ພໍ່ແມ່ມີເນາະ. ມີ. ແມ່ ໄດ້ແມ່ຄົນໃໝ່ ພໍ່ລາວແທ້ໆກໍເສຍແລ້ວ. ພໍ່ແມ່ໃໝ່ໝົດ. ແມ່ ພໍ່ເກົ່າ ແຕ່ແມ່ນີ້ແມ່ໃໝ່. ເອີ ເອົາເມຍໃໝ່ ເອົາແມ່ຮ້າງເນາະ. ຄືແມ່ເສຍແລ້ວເນາະ. ໂດຍ. ພໍ່ເອົາເມຍໃໝ່. ຕອນນີ້ແມ່ເສຍນ້ອງຍັງນ້ອຍເນາະ. ຕອນນີ້ 15 ປີແລ້ວ. ຕອນນີ້ອີ່ແມ່ສາວໃບເອົາຜົວກະ 15 ປີເນາະ. 15 ປີ. ຄັນວ່າເວລາເຈົ້າເອົາຜົວນີ້ ຄ່າດອງນີ້ ແມ່ຜູ້ໃໝ່ກໍເວົ້າບໍ່ ເວົ້າຄ່າດອງບໍ່ ຫຼືວ່າພໍ່ເປັນຜູ້ເວົ້າຄ່າດອງ? ບໍ່ຮູ້. ບໍ່ຮູ້. ເຈົ້າເວົ້າເອງບໍ່? ລາວເວົ້າເອງ ອີ່ແມ່ເພິ່ນວ່າຈະໄດ້ 30 ເດ້. ຂ້ອຍຈະຖ່າຍຮູບຢືມເງິນເຈົ້າກ່ອນ ຖ່າຍຮູບກ່ອນ. ເຈົ້າຈະພາເອົາໄວ້ ອອກມາຫຼິ້ນກ່ອນເງິນນະ. ອ້າຍຈະຫຼິ້ນນີ້ ຫຼິ້ນເງິນກ່ອນເດີທຸກຄົນເດີ. ລືມເມື່ອກີ້ນີ້ ຖ່າຍຮູບໄວ້ກ່ອນ. ຈັບໄປຈັບມານີ້ ຄັນເກັ່ງມາຍາກົນນີ້ ອ້າຍເອົາຄືນແລ້ວນີ້ນະ. ນັບໄປນັບມາ ນັບໄປນັບມາ ຕົກໄປນີ້ກໍແດກຂີ້ຖົງເລີຍ. ແບບນີ້ກໍໄດ້ເນາະ ຖ່າຍຮູບແບບໃດກໍໄດ້. ຈັບເດ້ ຈັບ. ພຸ້ນ ເບິ່ງພຸ້ນ ເບິ່ງຂ້າງໃນໄດ້ ຕາເລ່ໄດ້ ຕາເຊື່ອງໄດ້. ຈະຈັບແບບນີ້ເດີ ຜູ້ດຽວເຈົ້າເດີ ບັດນີ້ເດີ ຈະຈັບແບບນີ້ເດີ ແບບນີ້ເດີ. ຕາມອ່ອນ ຕາອ່ອນ ຕາມອ່ອນ. ເບິ່ງນີ້ ເບິ່ງກ້ອງໜ້ອຍນີ້ເດ້ ຕາເຊື່ອງໄດ້ ບໍ່ເບິ່ງໄດ້ ຍິ້ມງາມໆເດ້ ຄົນງາມແຕ່ເກົ່ານະ. ໝູດຍ້ອນໃກ້ອີ່ຫຼີເນາະ ນັ່ງມຸມນີ້ກໍພໍແຮງ. ບໍ່ວົງຫູບໍ່ ນັ່ງໝວກ ໝວກແດງນີ້ບໍ່ທຳມະດາຈັກປະ ເສຍດາຍທຸກຄົນເອີຍ. ຄືຊິແມ່ນເມຍເພິ່ນເລືອກໃຫ້ແຫຼະ. ໂອ້ ເມຍກໍເປັນຫ່ວງແທ້ ເປັນຫ່ວງໝວກນີ້ໄດ໋. ຍິ້ມໆໆ ຍິ້ມກ້ອງ. ຮຽບຮ້ອຍ. ເປັນຈັ່ງໃດເນາະນ້ອງ ດີໃຈບໍ່? ຂ້າຢູ່ໂສດຫັ້ນນະ ຂ້າ ດີໃຈເນາະ. ນ້ອງບໍ່ຄິດບໍ່ຝັນເລີຍບໍ່ ໄດ້ເງິນກ້ອນສ່ຳນີ້? ບໍ່ຄິດເລີຍ. ກໍຄືນ້ອງເຫັນອ້າຍມາຫາມື້ນີ້ ນ້ອງຕົກໃຈບໍ່? ຄືມາຫຼາຍຄົນແທ້. ຕົກໃຈ ຕົກໃຈເລີຍເນາະ. ເພາະວ່າເຮົາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກຝັ່ງໄທເດີນ້ອງເດີ. ເພາະວ່າຜູ້ໃຫຍ່ໃຈດີກໍເຫັນນ້ອງກໍບໍ່ມີຫຍັງຫຼາຍ ຜ້າຫົ່ມກໍບໍ່ມີເນາະ. ກໍຄືຕອນນັ້ນບອມຕາຊື້ມາ ກໍຄືນ້ອງໃຫ້ອີ່ພໍ່ໃສ່ບໍ່? ໂດຍ. ໂອ້ ນ້ອງກໍໄປນອນຢູ່ເຮືອນສາວຊິວເນາະ ສາວຊິວກັບສາວສາວທຸກຄົນ ທີ່ນ້ອງກໍຂາດພໍ່ຂາດອີ່ແມ່ ກໍຄືນ້ອງເປັນໝູ່ຄູ່ກັນ ກໍເລີຍນ້ອງກໍປະບໍ່ໄດ້ເນາະ ນ້ອງກໍນອນນຳກັນ. ເວລາໂຈນຂຶ້ນເຮືອນກໍຄືຢູ່ນຳກັນຕະຫຼອດພີ່ນ້ອງ ສູ້ເລີຍທຸກຄົນເດ້. ສຸດຍອດເລີຍພີ່ນ້ອງ ສາວລາວຄິດນີ້ພີ່ນ້ອງເອີຍ. ເຂົາເຈົ້າກໍຍັງມີສະຕິຢູ່ພີ່ນ້ອງຕອນນັ້ນ ກໍຄືຄັນບ່າວຕານີ້ແລ້ວເລີຍນ້ອງເອີຍ ຕົງແຕ່ເຮືອນເລີຍ. ຖ້າໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງ? ຊື້ເຄື່ອງ ຊື້ເຄື່ອງ ເກືອ ແປ້ງນົວ. ໂດຍ. ແລ້ວກໍເຫຼືອທີ່ນັ້ນໃຫ້ພໍ່ໃຫ້ແມ່ຢູ່ບໍ່? ໃຫ້ເນາະນ້ອງຫຼ້າເນາະ. ຊື້ແນວ ຊື້ເທື່ອລະຢ່າງ ແນວຈຳເປັນ ຕົວໃດບໍ່ຈຳເປັນເອົາໄວ້ຕາມຫຼັງ. ແມ່ນ. ກໍຄືສຳຄັນທີ່ສຸດກໍຄືໃຫ້ນ້ອງຊື້ບັດເຕີມເງິນໃຫ້ອ້າຍ 10 ພັນເດີ. ຢອກເດີທຸກຄົນ. ຜ້າຫົ່ມ ນ້ອງວ່າບໍ່ມີຜ້າຫົ່ມກໍສຳຄັນແຫຼະ ຍາມໜາວທຸກຄົນ. ແມ່ນ. ຕ້ອງໄປຊື້ກ່ອນໂລດ. ໃກ້ຊິຮອດໜ້າໜາວເດ້. ສ່ວນເຄື່ອງນີ້ ຂ້ອຍວ່າເຄື່ອງເຈົ້ານີ້ກໍ ປະມານຊ່ຳນີ້ບໍ່ ເຄື່ອງເຈົ້າ? ແລ້ວຈັ່ງຊື້ອີກ. ໂດຍ. ໂອ້ ເບິ່ງ ເຈົ້າໃຊ້ຕົວເກົ່າກ່ອນກໍໄດ້ ຊັກດຸໆເອົາ ຜູ້ສາວຢ່າມັນ. ແຕ່ວ່າຜ້າຫົ່ມນີ້ນອນຕອນແລກນີ້ໜາວນີ້ຕ້ອງໄດ້ຊື້ກ່ອນແຫຼະ. ໄດ້ຢູ່ອັນນະ 2 ແສນເນາະ ຜ້າຫົ່ມເນາະ. ເຂົ້າສານໄດ້ມີຢູ່ບໍ່ ເຂົ້າສານ? ມີຢູ່ເນາະ ດຽວນີ້ຍັງບໍ່ທັນຂາດເນາະ. ຕ້ອງຊື້ຜ້າຫົ່ມໃສ່ສາກ່ອນເດີຍາມໜາວ. ຄັນເຈົ້າໄປຮັບຈ້າງໄດ້ຈັກມື້ຊ່ຳນັ້ນ ຈັ່ງໄດ້ເງິນຊ່ຳນັ້ນ? ມື້ລະເທົ່າໃດ? ຫົກມື້ເນາະ. ຫົກມື້ ມື້ລະແສນ. ມື້ລະແສນເນາະ ຄັນຮັບຈ້າງເນາະ. ໂອ້ ແຕ່ມີຜູ້ຈ້າງຢູ່ບໍ່? ມີງານຢູ່ບໍ່ແຖວນີ້ ໄປຕະຫຼອດບໍ່? ມີ. ມີຢູ່ເນາະ. ບາງມື້ມີ ບາງມື້ບໍ່ມີເນາະ. ຄັນບໍ່ມີກໍຄືເຮົາຢູ່ເຮືອນຄືເກົ່າ. ຄັນມີງານຈະໄປຕະຫຼອດເນາະ. ໂດຍ. ຕ້ອງໄດ້ເອົາແຮງແລກສູ້ຂະໜາດແລ້ວທຸກຄົນເອີຍ ເພື່ອຊິໄດ້ເງິນແສນໜຶ່ງບໍ່ແມ່ນງ່າຍ. ເຮັດວຽກໃຫ້ເຂົາຈັກເທົ່າໃດຊົ່ວໂມງ ໄປຕັ້ງແຕ່ເຊົ້າ. 5 ໂມງແລງເມືອ. 5 ໂມງກໍຄື 17 ໂມງແລ້ວ ຈັ່ງໄດ້ເລີກມາເນາະ. ເພື່ອມາຮອດເຮືອນ ຄັນໄກໆແດ່ຄ່ຳເນາະ. ເກັບໄວ້ສາກ່ອນເງິນເຈົ້ານະ ໃສ່ຖົງກ່ອນ. ຄັນຊັ້ນອ້າຍປຸ້ນໄດ້ ອ້າຍກໍໃຈບໍ່ທຸນຄືກັນ ໄດ້ເຫັນເງິນນີ້ໄດ້ ໃສ່ຖົງໄວ້ນະ. ເຈົ້າບໍ່ໃສ່ຖົງ ອ້າຍປຸ້ນໄດ້. ເວລາໄດ້ເງິນແລ້ວ ນ້ອງບອກອີ່ພໍ່ອີ່ແມ່ວ່າຈັ່ງໃດ? ຜູ້ບ່າວໝັ້ນ. ຜູ້ບ່າວໝັ້ນບໍ່ ຫຼືວ່າລູກເຂີຍທີ່ຝັ່ງໄທໃຫ້? ລູກເຂີຍ. ລູກເຂີຍ. ໂອ້ ນີ້ເດີອີ່ພໍ່ອີ່ແມ່ ລູກເຂີຍ ເງິນລູກເຂີຍຝາກມາ. ອໍ ເອົາ ຂໍຂອບໃຈທີມງານເຮົານີ້ເດີນ້ອງ. ເປັນບໍ່ ເວົ້າພາສາບຣູເລີຍນ້ອງ ເວົ້າພາສາອັງກອງເລີຍ. ເປັນບໍ່? ບໍ່ເປັນ. ບໍ່ເປັນ. ເປັນທີ່ສຸດຄືອີ່ຫຍັງ? ອັນນີ້ເປັນບໍ່? I love you. ຢາກມີຜົວ. ນ້ອງເວົ້າບໍ່ເປັນທຸກຄົນ ນ້ອງເວົ້າພາສາລາວບໍ່ຄ່ອຍເກັ່ງ ກໍຄືນ້ອງກໍບໍ່ໄດ້ຮຽນໜັງສືເນາະ ແຕ່ນ້ອງກໍເວົ້າລາວບໍ່ຄ່ອຍເກັ່ງ ຂຽນພາສາລາວກໍບໍ່ຄ່ອຍເກັ່ງ. ບໍ່ເປັນເລີຍ. ທັກ ບໍ່ເປັນເລີຍເນາະ. ນ້ອງກໍຄືຢາກຄຸຍກັບນ້ອງ ມີແຕ່ທັກສຽງເອົາຢ່າງດຽວ. ເວລານ້ອງມີເນັດກໍຄືນ້ອງຕອບໄດ້ ຖ້າບໍ່ມີເນັດກໍຄືງຽບໄປເລີຍ ມີແຕ່ກົດໄລຢ່າງດຽວ ແມ່ນບໍ່? 3 ມື້ 10,000 ເນາະ ກໍເປືອງເງິນຢູ່ເດ້ທຸກຄົນ. ຖ້າຕັ້ງເປັນລາຍເດືອນນີ້ກໍຄືເດືອນລະ 100,000 ກີບເດີ ຕັ້ງເປັນເດືອນ. ຕັ້ງເປັນເດືອນບໍ່ເຈົ້ານະ? ບໍ່ໄດ້ຕັ້ງ. ສ່ວນຫຼາຍແຖວຜູ້ສາວ 10,000 10,000 ເນາະ ຊົນນະບົດ ເຮົານີ້ເຂົາບໍ່ 3 ມື້ 10,000. ເປັນເດືອນ. 3 ມື້ 10,000. ມີແຕ່ 3 ມື້ 10,000 3 ມື້ 10,000 ກໍເປືອງຊຸມຄົນ. ຄັນບໍ່ເຕີມ ບໍ່ພໍຢາກເຕີມຢາກຫຼິ້ນ ຄືຜູ້ບ່າວຊິໂທຫາເນາະ. ຍາມເຈົ້ານີ້ໄປໄດ້ບໍ່? ໄປໄດ້. ໄປໄດ້ເນາະ ແຕ່ວ່າໃນເຮືອນນ້ອງກະບໍ່ມີຫຍັງຊິກິນເນາະ. ໂດຍ. ຂະໜາດຕອນນີ້ກະຍັງບໍ່ທັນໄດ້ກິນເຂົ້າເຊົ້າ. ໂອ້ ພີ່ນ້ອງເອີຍ. ຢູ່ໄດ້ແທ້ ມັນບ່າຍແລ້ວເດ້ເນາະ ຕອນບ່າຍແລ້ວເດ້. ແມ່ນຕົວອ້າຍບໍ່? ບໍ່. ເຮົາມາຕອນນັ້ນນະ ທີມງານເຮົາມາຕອນນັ້ນ ມາກັບບ່າວບຸນຕາສອງຄົນ ນ້ອງຍໍແກງໜໍ່ໄມ້ໃຫ້ກິນ. ແຊບໆ ແກງໜໍ່ໄມ້ນະກະ. ແຕ່ວ່າຕອນນີ້ ຊ່ວງນີ້ກະໜໍ່ໄມ້ກະໝົດໄປແລ້ວ. ກໍເລີຍ ເພາະວ່າເປັນອາຫານຫຼັກເນາະ ບ່າວແກ້ວເນາະ. ແຖວຊົນນະບົດເຮົາກະຈະເປັນໜໍ່ໄມ້ເປັນອາຫານຫຼັກພີ່ນ້ອງ. ປູປາກະບໍ່ຄ່ອຍໄດ້ຫຼາຍນະ ເວລາເຮົາໄປຫາກິນນະ ມີແຕ່ໜໍ່ໄມ້ ມັນກະຊິບໍ່ໄປໃສ. ເອົາ ພີ່ນ້ອງເອີຍ ມື້ນີ້ກະມາຕາມຄຳຂໍ FC ມາໃຫ້ຢ້ຽມຢາມສາວໄປທຸກຄົນ. ມື້ນີ້ກະມາຮອດຈະເຖິງສາວໄປ ສາວໄປກະຍັງໂສດຄືເກົ່າບໍ່ຕອນນີ້ນະ? ຍັງໂສດ ໂສດຄືເກົ່າ. ແຕ່ວ່າມີ FC ສົນໃຈເຈົ້າແລ້ວຕອນນີ້ ຂ້ອຍເຫັນແລ້ວ ມີຫຼາຍຄົນແລ້ວສົນໃຈເຈົ້າ. ແມ່ນ. ຜູ້ໃດກໍມັກສາວໄປ ຜູ້ໃດກໍມັກສາວໄປວ່າ. ຖ້າວ່າມີຜູ້ບ່າວຝັ່ງໄທນີ້ອາຍຸ 50 60 ກະເຈົ້າສາມາດລົມໄດ້? ລົມໄດ້. ລົມໄດ້ເນາະ ບໍ່ໄດ້ກີ້ຄຸຍ. ອໍ ລົມກັນໄປກ່ອນເນາະ ມັກຮັກກັນແລ້ວ ຄັນລົມກັນຖືກໃຈແລ້ວ ອາຍຸຊ່ຳໃດກໍຮັບໄດ້ເນາະ. ເອົາ ທຸກຄົນ ນ້ອງ ຄືນ້ອງເປີດໃຈຕອນນີ້ເນາະ. ແມ່ນ ເປີດໃຈ. ພ້ອມຄົບ. ຖ້າວ່າລົມກັນຖືກໃຈເອົາເລີຍ ເອົາໄດ້ບໍ່? ເອົາໄດ້. ເອົາໄດ້ເນາະ. ຄັນສົມມຸດວ່າ ເວົ້າງ່າຍໆ ຄືຢາກໄດ້ຜົວແລ້ວນະ. ແມ່ນ. ຖ້າວ່າອ້າຍໃຫຍ່ເພິ່ນນີ້ຢາກມາຢ້ຽມມາຢາມຮອດເຮືອນໄດ້ບໍ່? ໄດ້. FC ຜູ້ເພິ່ນຝາກເງິນມາໃຫ້ນີ້ ມື້ໜ້າບາງເທື່ອລາວຄິດວ່າ ລາວວ່າງວຽກ ລາວວ່າຢາກມາຢ້ຽມມາຢາມຮອດເຮືອນຮອດຊານໄດ້ເນາະ. ອີ່ພໍ່ອີ່ແມ່ເຈົ້າບໍ່ຮ້າຍບໍ່ນ້ອງ? ບໍ່ຮ້າຍເນາະ. ເຈົ້າຊິເວົ້າແນວໃດຄັນເຂົາມານີ້? ເຈົ້າຊິບອກເຂົານະ ຜູ້ບ່າວມາຫາ ຜູ້ບ່າວ ຫຼືວ່າອ້າຍຮັກ? ຖ້າວ່າລົມກັນຖືກໃຈຮັກກັນແລ້ວກໍບອກຜູ້ບ່າວໂລດແຫຼະເນາະ. ຖ້າວ່າຍັງລົມກັນບໍ່ຖືກໃຈກໍເວົ້າເປັນເອື້ອຍເປັນນ້ອງກັນ. ຂ້ອຍລືມແລ້ວ. ເຮັດຫຍັງນີ້ ຊິໄປໃສນ້ອງ? ຢູ່ໃສ ຢູ່ໃສຕິບເຂົ້າເຈົ້າ? ພາອ້າຍເຂົ້າຫ້ອງບໍ່? ອັນນີ້ຫ້ອງນອນໃຜນອນ? ຄິດວ່າຜູ້ສາວຊິພາເຂົ້າຫ້ອງນອນ. ຫ້ອງນອນເຈົ້າ? ໂດຍ. ໂອ້ ບ່ອນນັ້ນບໍ່ ເຈົ້າຊິພາອ້າຍລົມມື້ແລງນະ? ຄັນເຮົາຢູ່ ທີມງານເຮົາຢູ່ມື້ແລງນີ້ແມ່ນໄດ້ລົມຢູ່ນີ້ແຫຼະທຸກຄົນເດີນີ້. ຄັນທີມງານເຮົາຢູ່ມື້ແລງນີ້ ບ່ອນນີ້ບໍ່? ຫ້ອງນອນເຈົ້າ ບ່ອນລົມຜູ້ບ່າວນະຢູ່ນີ້ບໍ່ນາງ? ປ້າ ທຸກຄົນເລີຍ. ໃຊ້ຜ້າຫົ່ມນະໂຕນີ້ບໍ່? ສີຕູມນະ. ແມ່ນ. ສີນວນກໍບໍ່ມີບໍ່? ສີນວນເຈົ້າບໍ່? ປະມານຊ່ຳນີ້. ສາມຄົນນະ ເຮົາຊິຕູມຜ້າຫົ່ມໂຕນີ້. ເບິ່ງທຸກຄົນ ປະຕູບໍ່ມີເລີຍ ບໍ່ມີບ່ອນກັ້ນເລີຍເນາະ. ຄັນມາລົມສາວແຖວເຂດຊົນນະບົດນີ້ ຕ້ອງໄດ້ຕູມຜ້າຫົ່ມນຳຜູ້ສາວເລີຍເດີທຸກຄົນເດີ. ໄດ້ບໍ່? ໄດ້ເນາະ. ແນວນີ້ແຫຼະທຸກຄົນ ປະເພນີບ້ານເຮົາລົມຜູ້ສາວຕ້ອງແບບນີ້ ເຂົ້າຫ້ອງນອນເລີຍ. ເນາະ. ໂອ້ ພີ່ນ້ອງ ຄັນໄປແຖວຜູ້ໄທບ້ານເຮົານີ້ ຊົນເຜົ່າຜູ້ໄທນີ້ເຂົ້າມາຊ່ຳນີ້ເຂົາກິນຄວາຍແລ້ວໄດ໋ນ້ອງ. ແຕ່ວ່າແຖວນີ້ໄດ້ເນາະ ລົມຜູ້ສາວຕ້ອງເຂົ້າຫ້ອງນອນ. ຖ້າບໍ່ເຂົ້າຫ້ອງນອນ ພໍ່ແມ່ນອນຢູ່ທາງນອກພຸ້ນລະຄືອາຍພໍ່ແມ່. ລົມກັນຢູ່ໃນນີ້ ດອກໄຟກໍບໍ່ມີ ເວົ້າກໍຕ້ອງເວົ້າຄ່ອຍໆ. ເອົາ ທຸກຄົນ ໃຜຢາກເຫັນກະປະເພນີແຖວຊົນເຜົ່າມັງກອງ ກໍມາເບິ່ງແຖວນີ້ເດີ ບ້ານພູນມັງມີ ເມືອງນອງ ແຂວງສະຫວັນນະເຂດ. ອອກມາ ເຂົາເຈົ້າບໍ່ອອກມາ ອ້າຍເຂົ້ານຳໃດ. ເຮັດຫຍັງ? ບ່າວວົງກວດຫຍັງທາງນັ້ນນະ? ບໍ່ມີພີ່ນ້ອງເອີຍ. ບໍ່ມີຫຍັງ? ຖ້ວຍຂ້າງນອກບໍ່ເຫັນເລີຍ. ບໍ່ມີຖ້ວຍຈັກໃບ. ແມ່ນ. ໝໍ້ໜຶ່ງ. ກະໜ້າສົງສານຫຼາຍພີ່ນ້ອງເອີຍ. ປະມານຊ່ຳນີ້ແຫຼະ. ດັງໄຟກໍມີ ແຕ່ວ່າຍັງມີເຕົາເຈົ້າເນາະ ດັງໄຟນີ້. ໃຊ້ແນວກິນເຈົ້ານະ ເຈົ້າວ່າຈະກິນເຂົ້ານະ ໜໍ່ໄມ້ສອງຂໍ້ນີ້. ອໍ ໜໍ່ໄມ້ນີ້ທຸກຄົນ ນີ້ນ້ອງວ່າຈະກິນເຂົ້ານີ້ ສອງ ສີ່ ຫ້າອັນ. ອັນນີ້ຄືສະເໜ່ບໍ່? ໂອ້ ວ່າບໍ່ມີ ໄດ້ຫັ້ນແຊບບໍ່? ມີຢູ່ເດ້ ຖ້ວຍສອງສາມໃບເດ້. ໂອ້ ໂອ້ ຢູ່ພີ້ເນາະ ຖ້ວຍເນາະ. ເອົາ ເອົາ ໄປເບິ່ງ ໃຊ້ອາຫານນະ. ນ້ອງເວົ້າວ່າມີອາຫານແຊບໆເລີຍທຸກຄົນ. ເຈົ້າຈະເຮັດຫຍັງດຽວນີ້? ເຈົ້າຊິກິນເຂົ້າບໍ່? ໂດຍ ນ້ອງຊິກິນເຂົ້າ ໄດ້ຫຍັງກິນນະ? ບໍ່ມີຫຍັງກິນ ບໍ່ມີຫຍັງກິນ. ບໍ່ຮູ້ວ່ານ້ອງຊິກິນຫຍັງເດ້. ໂອ້ ເອົ້າ ໂອ້ ຂົນລຸກຢູ່ ໄລ່ຢູ່ນີ້ແຫຼະ ເຮົາກະຕາມຕິດວິຖີຊີວິດສາວປາຍຄົນງາມ ຂວັນໃຈ FC ຝັ່ງໄທເດີນີ້ເດີ. ງາມແບບທຳມະຊາດ ງາມປານນີ້ສະເພາະເຂົາຈັ່ງມັກ. ແມ່ນຫຍັງອັນນັ້ນນ້ອງ? ເກືອ ຊິເຮັດແນວໃດ? ກິນ ຊິກິນເກືອນີ້? ອ້າຍ ຊິເຮັດແນວໃດກິນເກືອນີ້ນະ? ກິນແບບນີ້ ກິນແບບນັ້ນ. ເອົາແລ້ວ ບາດນີ້ ຫາກະຊິເຄີຍເຫັນ ຊິເອົາເຂົ້າຈ້ຳກິນ. ເອົາໜໍ່ໄມ້ຫ້າຂໍ້ ໂຕເຮົາເບິ່ງວ່າກີ້ນີ້ນ້ອງເອົາມາກິນອີ່ຫຼີ. ເຈາະກິນເລີຍ. ເອົາ ມີຫຍັງຫັ້ນນະ? ໝາກເຜັດ. ກິນກັບເນາະ. ໂດຍ ໝາກເຜັດແບບບໍ່ຕຳ. ເອົາ ບາດນີ້ ນ້ອງກິນເຂົ້າກິນນ້ຳຢູ່ເດີທຸກຄົນ. ເລີ ເລີ ໂຕະເລີລະບັກ ໄປໂຕະຈານເລີ ຢູ່ເດີ ເນຍໄວ້ມື ຢູ່ເດີ. ນ້ອງຊິກິນເຂົ້າກໍຄືໝາກເຜັດກັບເກືອ ໜໍ່ໄມ້ນະ ຫ້າຂໍ້ ສອງ ສີ່ ຫ້າ ນັບໄດ້ອີ່ຫຼີເດ້ທຸກຄົນເດີນະ ໜໍ່ໄມ້ນະ. ນ້ອງສ່ຳນີ້ເນາະ. ໝາກເຜັດຫຼາຍກວ່າໜໍ່ໄມ້. ສາວປາຍ ຫິວເຂົ້າຫິວນ້ຳແລ້ວບໍ່ນ້ອງລະ? ໂດຍ ຫິວແລ້ວເນາະ. ມື້ນີ້ກໍຄືນ້ອງເວົ້າວ່າອາຫານແຊບບໍ່? ໂດຍ ອາຫານແຊບ. ອໍ ບໍ່ມີອາຫານກໍຄືກິນອາຫານແບບບ້ານເຮົາເນາະ. ອາຫານແຊບນີ້ນະ ມື້ນີ້ ໂດຍ ເອີ້ນ FC ກິນເຂົ້າກິນນ້ຳນີ້ເດີ. ກິນເຂົ້ານຳກັນເດີ. ຊື່ວ່າຈັ່ງໃດເນາະ? ອາຫານຫຍັງເນາະນ້ອງ? ເກືອ. ເກືອກັບອີ່ຫຍັງ? ກັບໝາກເຜັດ. ກັບໝາກເຜັດ. ໂດຍ ວ້າວ ນີ້ທຸກຄົນ ໝາກເຜັດບໍ່ຕຳເລີຍເດີ. ປາ ເຂດຊົນນະບົດ ພີ່ນ້ອງ ກໍຄືໝາກເຜັດນ້ອງກໍບໍ່ໄດ້ຕຳ ແລ້ວກໍມີເກືອໄປພ້ອມ ມີໜໍ່ໄມ້ ໜໍ່ໄມ້ກໍຫຼາຍເນາະ ໜໍ່ໄມ້ເຈົ້າເນາະ. ອໍ ນ້ອງກິນໄດ້ແທ້ບໍ່ນ້ອງ? ໄດ້ເນາະ ກິນໄດ້. ປາ ເອົ້າ ນ້ອງກິນເລີຍນ້ອງ. ດຽວ ເພາະວ່າອ້າຍກໍບໍ່ເຄີຍກິນເດ້ ສ່ວນຫຼາຍອ້າຍກິນເຂົ້າກິນນ້ຳກໍຄືຕຳແຈ່ວໃສ່ເກືອແປ້ງນົວ ແລ້ວກໍໝາກເຜັດກິນໄປເລີຍ. ກໍຄືເຂດຊົນນະບົດບ້ານເຮົານີ້ ເວລາກິນນີ້ເອົາເກືອມາຈ້ຳກໍກິນແຊບເນາະ. ອໍ ກິນໄດ້ອີ່ຫຼີບໍ່? ກິນໄດ້. ເອົາ ກິນລອງເບິ່ງ ຖ້ານ້ອງວ່າກິນໄດ້ ກິນໄດ້. ນີ້ລະພີ່ນ້ອງ ວິຖີຊີວິດແບບບ້ານໆ. ເຈົ້າໜ້າຈະຕຳໝາກເຜັດນີ້ນາງ ໝາກເຜັດກໍກິນແບບບໍ່ຕຳ. ເອົາລົງໄປມື້ນີ້. ປາ ທຸກຄົນເອີຍ ເຫັນແລ້ວກໍສົງສານນ້ອງຫຼາຍເລີຍ. ເຂົ້າໄຮ່ເດ້ເນາະ ເຂົ້າໄຮ່ເຂົ້ານາ. ເຂົ້າໄຮ່ເຂົ້ານາ. ອໍ ປົນກັນເນາະ. ວ່າຟັງ ຮ້ອງ FC ກິນເຂົ້ານຳກັນແດ່ ຮ້ອງຜູ້ບ່າວກິນເຂົ້າແດ່. ກິນເຂົ້ານຳກັນເດີ. ບໍ່ມີອາຫານກິນ. ບໍ່ມີອາຫານກິນ ແຊບບໍ່? ຕົ້ມໄກ່. ຫົວເດ້ນ້ອງ. ນ້ອງເອີ້ນພາສາບ້ານນ້ອງເລີຍ FC ແປວ່າຈັ່ງໃດ? ຈະໂດຍ ຈະໂດຍບໍ່? ຈະໂດຍ ຈະໂດຍເດີ FC ບໍ່? ເອົາ ເອີ້ນນີ້ເດີ ຈະໂດຍເດີ FC. ນີ້ ຈະໂດຍເດີ FC ເພິ່ນວ່າກິນເຂົ້ານຳກັນເດີພີ່ນ້ອງ. ອາຫານຫຍັງ? ເກືອ. ເກືອ ເກືອ. ເກືອນີ້ພາສາບ້ານເຈົ້າເອີ້ນວ່າຈັ່ງໃດນ້ອງ? ບອຍ. ບອຍ. ຈາບອຍເດີ FC. ພີ່ນ້ອງ ຈາບອຍກັບອາບັງເນາະ. ຈາບອຍກັບອາບັງ. ປີ້ງນົວເດ້ ຍາວເກະບໍ່? ເພິ່ນວ່າບໍ່ມີປີ້ງນົວເດ້ທຸກຄົນເດ້. ກໍແຊບຫຼາຍ ເບິ່ງນ້ອງກິນກໍ ໂອ້ ພີ່ນ້ອງເອີຍ ແຊບເນາະ. ສອງສາມຄຳ ປະມານສ່ຳນີ້ແຫຼະ ກໍໝົດແລ້ວ. ເຊົາແລ້ວບໍ່? ກິນເຂົ້ານະ ອີ່ມແລ້ວ. ອີ່ມ. ມື້ນີ້ນ້ອງກິນເນາະ ກິນຈ້ຳເຂົ້າຈ້ຳເກືອ. ບ້ານເຮົາກໍກິນເຂົ້າຈ້ຳເກືອ ເຄີຍຄືກັນແຕ່ຍັງນ້ອຍ. ອ້າຍກໍເຄີຍຜ່ານຈຸດນີ້ມາກ່ອນແລ້ວ ກິນເຂົ້າຈ້ຳນ້ຳປາແຕ່ກ່ອນ ຖອກນ້ຳປາໃສ່ຖ້ວຍແລ້ວເຂົ້າມາຈ້ຳກິນ. ກິນອີ່ມແລ້ວໄປໂຮງຮຽນ ເຄີຍຜ່ານມາແລ້ວ.